ມິກແມ່ກຶບ ເມີພະຍາດໄດ໋ນີ້ນີ້ ຄ້າຍພະຍາດ ພຕພ ຫຼື ພະຍາດເມີບາງຢ່າງນີ້ແຫຼະ. ເມີເມີ ເດ ຄືເປັນຍ່ອຍໆ ນິດໆ ນາໆ ນີ້ແຫຼະ ເມີພະຍາດເມີໄດ໋. ໂອ້ຍ ເກືອບໂອຮານແລ້ວ ລະວ່າໜຶ່ງພະຍາດ ພຕພ ເມີເມີ. ໂອ້ຍ ກໍເມີພະຍາດຍໍຮ້າຍແຮງມາກທີ່ສຸດໄດ໋ ຄືກໍບໍ່ສະເໝີຍໍພະຍາດ ພຕພ ຄືກໍເມີພະຍາດຕິດຕໍ່ທາງເພດສຳພັນ ດາກລ່ວງເວລາອີປ້ອງກັນ ຄືກໍເໝືອນໆ ກັບເຊິ່ງມາຮຳອອງນີ້ແຫຼະ ແຕ່ຄືກໍເມີການຕາງໍ້ໄດ໋ຫັ້ນນະ ຄືກໍບໍ່ສະເໝີຍໍ ຄືກໍທຳມະດາໄດ໋ ເຊິ່ງຄືຮັກເພື່ອນຄົນພະຍາດຍໍກີ້ນີ້ ກູຈະລໍອີກໜຶ່ງ ຈົນກວ່າອາການຄືຈົນຮ້າຍແຮງ. ໂອ້ຍ ຄົນເມີມາກບໍ່ຫັ້ນນະ ແນ່ນອນ ຄືກໍເມີມາກແທ້ໄດ໋ ຖ້າອີປະການປ້ອງກັນລ່ວງເວລາອາເພດສຳພັນ ເພາະເຮົາຄົນສ່ວນມາກຄືປະການກວດກາດົກສະເໝີໃນ ລະເປັນເມີໂອກໍປະເນີງ ສັນໂອກໍຄວນຮັກສາລໍລຳ ລະຊັ້ນນະ. ແມ່ນແລ້ວ ຕ້ອງຮັກສາລໍລຳເດໆ ອັນລ່ວງເວລາອາເພດສຳພັນ ບໍ່ຕ້ອງເສຖົງຢາງອະນາໄມ ຈຶມເດືອ ເພາະເຮົາບໍ່ເນີງວິທີລວມຈີຈອມຍໍ ບໍ່ກໍຈະອາພະຍາດໄດ້ຫັ້ນແຫຼະ. ເລົ່າຖືກແລ້ວ ລະໂອກໍສາມາດສຶກສາເພີ່ມເຕີມເບືອນເຣີດານີ້ແຖມໃນ ບໍ່ກໍຄວນຍໍປຶກສາຢາດາຕາມໂຮງໝໍ ບໍ່ຊັ້ນນະ ຄລີນິກກໍເບືອນ. ຂໍ້ມູນເພີ່ມເຕີມກ່ຽວກັບພະຍາດຕິດຕໍ່ທາງເພດສຳພັນ ກັບສະຖານທີ່ອັນຮລໍປຶກສາບຣອມໜອງກວດພະຍາດ ກໍສາມາດກົດກູດແຍງດະກະລິງງໍຣດາກນີ້ເບືອນເລີຍ.